ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບເຮົາມາຮັບຊົມກ່ຽວກັບການສະເຫຼີມສະຫຼອງຄັ້ງຍິ່ງໃຫຍ່ຂອງປະເທດລາວ ກໍຄືວັນຊາດທີ 2 ທັນວາ ປີ 2025 ເຊິ່ງເປັນວັນຊາດທີ່ມີຄວາມໝາຍຄວາມສຳຄັນ. ຄຳວ່າວັນຊາດແມ່ນມີຄວາມໝາຍມາຈາກການສະຖາປະນາປະເທດລາວເປັນເອກະລາດ ພາຍຫຼັງສົງຄາມໃນວັນທີ 2 ທັນວາ ປີ 1975 ມາຮອດວັນທີ 2 ເດືອນທັນວາ ປີ 2025 ຄົບຮອບ 50 ປີ ເຊິ່ງເປັນຄວາມໝາຍທີ່ສຳຄັນ ແລະ ເປັນການສະເຫຼີມສະຫຼອງຢ່າງຍິ່ງໃຫຍ່. ເຊິ່ງເປັນການສະຫຼອງຄົບຮອບ 50 ປີນີ້ ແມ່ນເສັ້ນທາງໃນການພັດທະນາ ນຳພາປະເທດຊາດກ້າວເຂົ້າຄວາມສູ່ການພັດທະນາ, ຄວາມພາວະທີ່ຂາດແຄນ ແລະ ຄວາມເປັນດ້ອຍພັດທະນາ. ມາຮອດປັດຈຸບັນ ປະເທດລາວຖືວ່າເປັນປະເທດໜຶ່ງທີ່ນອນຢູ່ໃນກຸ່ມປະເທດອາຊຽນທີ່ມີການພັດທະນາຢ່າງຕໍ່ເນື່ອງ ແລະ ມີການພັດທະນາມີຄວາມໂດດເດັ່ນຫຼາຍດ້ານ, ໂດຍສະເພາະແມ່ນເສັ້ນທາງລົດໄຟໃນປັດຈຸບັນ. ໃນ ສປປ ລາວ ມີເສັ້ນທາງລົດໄຟທີ່ມີຄວາມໄວສູງ, ການຮ່ວມມືລະຫວ່າງປະເທດຈີນ ປະເທດລາວ ຫຼືວ່າປະເທດລາວເຮົາກໍມີລົດໄຟຄວາມໄວສູງຈາກລາວ-ຈີນໃນປັດຈຸບັນ, ເຊິ່ງເປັນເສັ້ນທາງລົດໄຟໜຶ່ງທີ່ມີຄວາມວ່ອງໄວ ແລະ ມີຄວາມສະດວກໃນການທ່ອງທ່ຽວ ແລະ ເສດຖະກິດສັງຄົມໃນປັດຈຸບັນ. ສະນັ້ນ ລົດໄຟດັ່ງກ່າວກໍສາມາດຂັບເຄື່ອນເສດຖະກິດລາວໄປອີກແບບໜຶ່ງ ແລະ ດຶງດູດນັກລົງທຶນ ແລະ ນັກທ່ອງທ່ຽວເຂົ້າມາ. ແລະ ນອກຈາກນັ້ນ ປະເທດຣັດເຊຍກໍໄດ້ມີຄວາມເຈດຈຳນົງເພື່ອຈະເຂົ້າມາລົງທຶນ, ໂດຍສະເພາະແມ່ນການເຊື່ອມສ້າງຈາກລົດໄຟຈາກເອີຣົບເຂົ້າມາປະເທດລາວ, ໂດຍສະເພາະຈະສ້າງເສັ້ນທາງລົດໄຟຜ່ານປະເທດຈີນ ແລ້ວເຂົ້າມາຫານະຄອນຫຼວງວຽງຈັນ, ເຊິ່ງເປັນເສັ້ນທາງໜຶ່ງໃນອະນາຄົດຈະສ້າງລົດໄຟ, ໂດຍສະເພາະແມ່ນຈາກໂຊນເອີຣົບເຂົ້າມາຫາເອເຊຍ, ໂດຍສະເພາະແມ່ນຜ່ານປະເທດຈີນມາຫາປະເທດລາວ. ແລະ ນອກຈາກນັ້ນເອງກໍຈະມີທາງດ່ວນຈາກນະຄອນຫຼວງວຽງຈັນມາບໍລິຄຳໄຊ ເຂົ້າໄປຫາປະເທດຫວຽດນາມ ກຳລັງມີການກໍ່ສ້າງເສັ້ນທາງຢູ່ໃນປັດຈຸບັນ. ສະນັ້ນ ການພັດທະນາຢູ່ປະເທດລາວກໍຖືວ່າມີການພັດທະນາຢ່າງຕໍ່ເນື່ອງ ແລະ ມີການລົງທຶນຫຼາຍດ້ານ ທາງດ້ານການບໍ່ແຮ່, ເຂື່ອນໄຟຟ້າຫຼາຍເຂື່ອນທີ່ຢູ່ໃນລາວ ບໍ່ຕ່ຳກວ່າ 80 ກວ່າເຂື່ອນທີ່ເປັນເຂື່ອນໃຫຍ່ໆ ທີ່ຈະຕັ້ງປະຕິບັດຢູ່ໃນປະເທດລາວ, ເຊິ່ງປະເທດລາວໄດ້ປະກາດວ່າປະເທດລາວເຮົາຈະເປັນປະເທດແບັດເຕີຣີ ຫຼືວ່າປະເທດທີ່ຈະນຳໄຟອອກນອກປະເທດ. ແລ້ວນອກຈາກນັ້ນກໍຍັງມີໂຮງງານຊີມັງ, ມີບໍ່ຄຳ, ບໍ່ເຫຼັກ ແລະ ບໍ່ກົ່ວ ແລະ ແຮ່ທາດຕ່າງໆທີ່ມີຄວາມຫຼາກຫຼາຍແຮ່ທາດຢູ່ໃນປະເທດລາວ. ສະນັ້ນຈະເປັນຈຸດໂດດເດັ່ນອັນໜຶ່ງໃຫ້ແກ່ນັກລົງທຶນທົ່ວໂລກຢາກເຂົ້າມາລົງທຶນ ແລະ ຢາກເຂົ້າມາພັດທະນາຕໍ່ເຕີມໃຫ້ເສດຖະກິດລາວມີການພັດທະນາຢ່າງກວ້າງໄກ. ນີ້ກະເປັນມູນເຊື້ອອັນໜຶ່ງ ຕັ້ງແຕ່ການປົດປ່ອຍມາ ຫຼື ໄດ້ຮັບເອກະລາດຈົນມາຮອດປັດຈຸບັນ 50 ກວ່າປີ, ຖືວ່າການພັດທະນາໂດຍການພົວພັນກັບໂລກພາຍນອກ ຫຼືວ່າກັບສາກົນແມ່ນບໍ່ຢຸດຢັ້ງ, ບໍ່ວ່າຈະໂຊນເອເຊຍ, ໂຊນເອີຣົບ ຫຼື ໂຊນຕາເວັນອອກ ຫຼື ຕາເວັນຕົກຕ່າງໆ ກໍຖືວ່າມີການຮ່ວມມືຫຼາກຫຼາຍ ຫຼາຍດ້ານ ເພື່ອດຶງປະເທດລາວເຂົ້າໄປໃນເວທີສາກົນ ແລະ ເວທີການພັດທະນາປະເທດລາວແບບຢ່າງບໍ່ຢຸດຢັ້ງ. ສະນັ້ນ ການສະເຫຼີມສະຫຼອງວັນຊາດທີ 2 ທັນວາ ກໍເປັນກິດຈະກຳໜຶ່ງທີ່ລຳລຶກເຖິງການປົດປ່ອຍປະເທດ ຫຼືວ່າການສະຖາປະນາປະເທດລາວໃຫ້ເປັນປະເທດທີ່ມີເອກະລາດຈາກໄພສົງຄາມ, ຈາກໄພຂົ່ມຂູ່ຈາກໂລກພາຍນອກ. ສະນັ້ນ ອັນນີ້ກໍເປັນສິ່ງໜຶ່ງ ເຊິ່ງເປັນການສະເຫຼີມສະຫຼອງຄັ້ງຍິ່ງໃຫຍ່. ຄົນລາວ ແລະ ຄົນຕ່າງຊາດທົ່ວໂລກໄດ້ຮັບຮູ້ເຖິງປະເທດລາວ ຖືວ່າຈະເປັນປະເທດນ້ອຍໆ ຫຼື ປະຊາກອນພຽງແຕ່ 7 ລ້ານກວ່າຄົນ, ແຕ່ວ່າການພັດທະນາ ແລະ ຊັບສິນ ຫຼືວ່າທຳມະຊາດ, ການທ່ອງທ່ຽວ ຫຼືວ່າແຮ່ທາດຕ່າງໆ ຍັງມີຫຼາກຫຼາຍດ້ານທີ່ບົ່ມຊ້ອນຢູ່ໃນປະເທດລາວ, ໂດຍສະເພາະແມ່ນບໍ່ແຮ່ທີ່ຫາຍາກ ຫຼື ເປັນສິ່ງທີ່ໂລກຕ້ອງການ ກໍຢູ່ໃນປະເທດລາວຍັງມີຫຼາກຫຼາຍ. ສະນັ້ນ ສິ່ງສຳຄັນຈະເຮັດແນວໃດເພື່ອຄຸ້ມຄອງ ຫຼື ນຳພາຊັບພະຍາກອນທີ່ມີຢູ່ໃຊ້ແບບຍືນຍົງ ແລະ ໃຊ້ແບບໃຫ້ມີຜົນປະໂຫຍດ ແລະ ນຳໃຊ້ແນວໃດເພື່ອມາພັດທະນາປະເທດລາວໃຫ້ມີຄວາມທັນສະໄໝ, ກ້າວເຂົ້າສູ່ຍຸກທີ່ທັນສະໄໝ ແລະ ເປັນຍຸກທີ່ຮຸ່ງເຮືອງສີວິໄລໃນທາງໜ້າ. ຖືວ່າອັນນີ້ກໍເປັນໂຈດໜຶ່ງທີ່ມີຄວາມສຳຄັນ ແລະ ເປັນສິ່ງທ້າທາຍຕໍ່ກັບການນຳປະເທດລາວ ເພື່ອຈະນຳພາ ແລະ ສືບຕໍ່ມູນເຊື້ອທີ່ອາດຫານ ແລະ ການພັດທະນາຢ່າງບໍ່ຢຸດຢັ້ງ ເພື່ອໃຫ້ຊາວໂລກຮັບຮູ້ວ່າ ປະເທດລາວ ກຸ່ມອາຊຽນເປັນປະເທດນ້ອຍໜຶ່ງ, ແຕ່ກໍມີຊັບພະຍາກອນທຳມະຊາດ ແລະ ທ່າແຮງຫຼາຍດ້ານທີ່ຈະດຶງນັກທ່ອງທ່ຽວ ແລະ ດຶງນັກທຸລະກິດເຂົ້າມາພັດທະນາ ແລະ ຮ່ວມມືກັບລາວຢ່າງກວ້າງຂວາງ. ຂໍຂອບໃຈຫຼາຍໆແຟນຄລັບທຸກໆທ່ານທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ກໍເປັນຄລິບໜຶ່ງທີ່ຈະໃຫ້ເຫັນມຸມມອງຫຼາກຫຼາຍຫຼາຍດ້ານໃນການພັດທະນາເສດຖະກິດສັງຄົມ ແລະ ການສືບຕໍ່ໃນການພັດທະນາຕໍ່ໄປ ແລະ ເປັນການສະເຫຼີມສະຫຼອງຢ່າງຍິ່ງໃຫຍ່ໃນຄັ້ງນີ້. ຂໍຂອບໃຈ.